ນີ້ຜັກຮາກຕັງໄກ່ພີ່ນ້ອງເອີຍ ຮາກຕັງໄກ່ເດີ ນີ້ເດີ ຮາກຕັງໄກ່ ປະກອບຮາກຢາປົວໝາກພີ່ນ້ອງເອີຍ ໝາກ ຫຼືກະເພາະລຳໄສ້ເຮົາເປັນບາດເປັນແຜ ຜູ້ຍິງກໍເປັນລົງຂາວ ກ້ອນເບົາໃນມົດລູກເດີພີ່ນ້ອງເດີ ຮາກຕັງໄກ່ນີ້ເດີ ນີ້ເດີ ເອົາໄປປະກອບຮາກຢາໃຫ້ພີ່ນ້ອງປ້ອງປາຍພີ່ນ້ອງເອີຍ ນີ້ແຫຼະ ຜູ້ໃດທ້ອງຖິ່ນໃດມີຫາກິນຫາໃຊ້ເດີພີ່ນ້ອງເດີ ຮາກຕັງໄກ່ ຄັນຖ້າບໍ່ມີກໍສັ່ງຜູ້ຄ້າກໍໄດ້ເດີພີ່ນ້ອງເດີ ເອົາຮາກຕັງໄກ່ ຢາດີຫຼາຍອັນຫຼາຍແນວເດີພີ່ນ້ອງເອີຍ ລຳໄສ້ເປັນບາດເປັນແຜ ໝາກເຕົ້ານົມ ໝາກລຳໄສ້ ມົດລູກອັກເສບ ລິ້ນບໍ່ເອື້ອນ ກໍອັນນີ້ແຫຼະ ໃຊ້ອັນນີ້ແຫຼະພີ່ນ້ອງເອີຍ ຮາກຕັງໄກ່ ແລ້ວປະກອບຮາກຢາເດີພີ່ນ້ອງເດີ ທີ່ຈຳນຳໄວ້ ກິນແລ້ວກໍໃຫ້ດີໃຫ້ເຊົາພີ່ນ້ອງເອີຍ ໄປຫາຢູ່ຫາກິນເອົາເດີ ຢ່າເຈັບຢ່າຈົນ ລ່ຳລວຍນຳກັນເດີພີ່ນ້ອງເດີ ຢູ່ດີມີແຮງ ສາທຸ.